ສະບາຍດີ ຂ້າພະເຈົ້າມາສຳພາດຜູ້ປ່ວຍທີ່ເປັນພະຍາດເບົາຫວານເນາະ ຢູ່ ຂໍໂທດ ແມ່ຊື່ຫຍັງເຈົ້າ? ຊື່ແມ່ຕານ້ອຍ. ຢູ່ບ້ານ? ບ້ານທ່າງ່ອນ. ໂດຍ ເບີໂທລະສັບ ເບີແມ່? 5485053. ອັນກ່ອນແມ່ຈະມາພໍ້ອາຫານເສີມ ອັນເຫັດຖັງເຊົາສາຍພັນແທ້ຈາກທິເບດນີ້ ແມ່ເປັນພະຍາດຫຍັງມາກ່ອນເຈົ້າ? ເປັນພະຍາດອັນນ່າ ເບົາຫວານ ພະຍາດເບົາຫວານໄດ້ຫຼາຍປີແລ້ວ ກະເຄີຍໄປປົວໂຮງໝໍກະບໍ່ເຊົາ ມາກະກິນຢາກະພໍທຸເລົາ ພໍນັ້ນນີ້ລະກະບໍ່ເຊົາ ລະກະມາພໍ້ຢາໂຕນີ້ແຫຼະ ລະມາກິນກ້ອງທຳອິດກະຮູ້ສຶກວ່າ ອາຫານເສີມ ຫຼາຍ ແມ່ນລະ ຢາອາຫານເສີມນັ້ນແຫຼະ. ແລ້ວແມ່ເປັນເບົາຫວານນີ້ ໄດ້ຍິນວ່າແມ່ວ່າເປັນຄໍກິນເລືອດຢູ່ກ່ອນ ບໍ່? ຄໍກິນເລືອດກ່ອນ. ໂອ້ ຄໍກິນເລືອດກ່ອນ. ແມ່ນລະ ຫຼັງຈາກປົວຄໍກິນເລືອດ ຖືວ່າເຊົາໄຄແລ້ວ ລະມາເປັນເບົາຫວານໃສ່ ກະທ່ຽວໄປປົວ ເພິ່ນກະວ່າເປັນເບົາຫວານແຫຼະ ເພິ່ນເອົາຢາໃຫ້ກິນ ກິນຢາກະພໍທຸເລົາໄປແຕ່ລະມື້ໄປຫັ້ນແຫຼະ ກະບໍ່ເຊົາ. ໂດຍ ລະກະມາພໍ້ຢາອາຫານເສີມນີ້ແຫຼະ. ໂດຍ ກິນກ້ອງທຳອິດມັນກະຮູ້ສຶກວ່າໄຄຫຼາຍລະ. ກິນກ້ອງທຳອິດຮູ້ສຶກໄຄເນາະ. ຮູ້ສຶກກ້ອງດຽວກະຮູ້ສຶກລະ. ໂອ້ ຮູ້ສຶກວ່າໄຄ. ແລ້ວກິນຈັກກ່ອງ ອັນຄ່ານ້ຳຕານແມ່ເຖິງວ່າມີທິດເຫັນລົດລົງ ລົດລົງແລ້ວ? ກິນກ້ອງທຳອິດໄປກວດກະຖືວ່າລົດແດ່ລະ. ແລ້ວດຽວນີ້ແມ່ ຄ່ານ້ຳຕານແມ່ຈະບໍ່ມີເລີຍແລ້ວແມ່ນບໍ່? ບໍ່ມີ ບໍ່ມີ. ແມ່ຮູ້ແນວໃດວ່າບໍ່ມີແລ້ວ? ອັນນ່າ ມັນກະຮູ້ສຶກວ່າເຮົາກິນຫຍັງກະຮູ້ສຶກວ່າໄຄ. ໂດຍ ແລ້ວກິນແລ້ວມັນກະບໍ່ຂຶ້ນ. ກິນຂອງຫວານກະໄດ້. ແມ່ນລະ ກິນຂອງຫວານກະໄດ້ ແຕ່ກີ້ເຮົາກິນໜ້ອຍໜຶ່ງມັນກະຮູ້. ໂດຍ ມັນກະຂຶ້ນ ອັນນ່າ ໄປກວດກະວ່າຂຶ້ນ. ໂດຍ ໂດຍ. ແລ້ວດຽວນີ້ຫັ້ນກິນ ຖືວ່າກິນອັນຂອງຫວານ ກິນໝາກໄມ້ບາງຫຍັງກະຖືວ່າໄດ້ລະ. ໂດຍ. ແລ້ວແມ່ໄປຫາໝໍນີ້ ໝໍບອກແມ່ບໍວ່າທາດນ້ຳຕານແມ່ບໍ່ມີ? ໄປກິນຢາຫຍັງມາ ໄປກິນອາຫານເສີມຫຍັງມາ ຈຶ່ງບໍ່ມີທາດນ້ຳຕານ? ໝໍກະຊອກໄປກວດນະ ສຸດທ້າຍນະ ກວດອອກມາທີ່ວ່າຮູ້ສຶກວ່າໄຄຫຼາຍ ແລ້ວໄປກວດ. ໂດຍ ໂດຍ. ເພິ່ນກະວ່າ ອ້າວ ເຈົ້າໄປກິນຢາຫຍັງ? ເພິ່ນວ່າ ຢາອາຫານເສີມນີ້ແຫຼະ ວ່າລູກເຄີຍຂາຍ ແລ້ວກະລູກເອົາມາໃຫ້ກິນ ລູກເຄີຍປົວເຂົາເຈົ້າ. ໂດຍ ກະວ່າເຂົາເຈົ້າເຊົາ ອີ່ແມ່ເອົາມາລອງເບິ່ງຊັ້ນເດ ແລ້ວມາກິນ ໂດຍ ລອງເບິ່ງ ແລ້ວກະຖືວ່າເຊົາລະ ດຽວນີ້ຖືວ່າບໍ່ມີລະ ໄປກວດກະບໍ່ມີລະ. ອໍ ໝໍກະວ່າບໍ່ມີລະ. ອໍ ໝໍກະວ່າບໍ່ມີແລ້ວ ທາດນ້ຳຕານເນາະ. ແມ່ ປັດຈຸບັນນີ້ຫຼັງຈາກທາດນ້ຳຕານບໍ່ມີແລ້ວ ແມ່ກະຢຸດກິນແລ້ວແມ່ນບໍ່? ແມ່ນລະ ຢຸດກິນໄດ້ຫຼາຍເດືອນແລ້ວນີ້. ໂດຍ ນີ້ຄືການສຳພາດຜູ້ປ່ວຍທີ່ດື່ມອາຫານເສີມຖັງເຊົາສາຍພັນແທ້ຈາກທິເບດເນາະເຈົ້າ. ຂໍແນະນຳວ່າຖັງເຊົານີ້ມັນຈະມີສອງສາຍພັນ, ສາຍພັນແທ້ຈາກທິເບດມັນຈະລາຄາຄ່ອນຂ້າງສູງ, ກໍອີກສາຍພັນໜຶ່ງແມ່ນສາຍພັນປູກຈາກເປັນຖົ່ວຫຼອດແກ້ວຫັ້ນ ມັນຈະແຄ່ບຳລຸງຮ່າງກາຍ ຈະບໍ່ມີສັບພະຄຸນຮັກສາສຸຂະພາບທາງສາຍພັນແທ້ນີ້ເນາະ. ແມ່ເປັນເບົາຫວານເນາະ ແລ້ວກະມາໄປປົວຊະ ໂຮງໝໍໃດກະບໍ່ເຊົາລະ ແລ້ວກະມາເຈີອາຫານໂຕນີ້ແຫຼະ ອາຫານເສີມໂຕນີ້ແຫຼະ ກິນແລ້ວຖືວ່າໄຄຫຼາຍ ເຊົາຫຼາຍ ໄປກວດກິນກ້ອງທຳອິດ ໄປກວດກະຖືວ່າລົດໜ້ອຍໜຶ່ງແລ້ວ ແລ້ວມາກິນຮອດກ້ອງທີສາມ ແລ້ວໄປກວດແລ້ວບໍ່ມີລະ ດຽວນີ້ໝໍກະວ່າ ເອົາ ເຈົ້າໄປປົວຢູ່ໃສ? ກິນຢາ ຖືວ່າບໍ່ມີຈັກໜ້ອຍແລ້ວ ເບົາຫວານ ທາດນ້ຳຕານນີ້ນະ ເພິ່ນກະວ່າເສັດ ໝໍກະວ່າເສັດ ແຕ່ດຽວນີ້ອັນກິນຫຍັງກະໄດ້ເບິດລະ ຖືວ່າເຊົາຫຼາຍລະ ຖືວ່າບໍ່ມີລະ ວ່າຊັ້ນຊະ ກະບໍ່ຂຶ້ນລະ. ອັນເຄີຍເປັນເບົາຫວານເນາະ ຜູ້ໃດເປັນເບົາຫວານຫັ້ນນະ ຢາກໃຫ້ໄປທົດລອງເບິ່ງໂລດ ລອງກ້ອງໜຶ່ງກະຮູ້ສຶກດີໂລດ ເພາະວ່າເປັນເບົາຫວານນີ້ເຄີຍເປັນລະ ທໍລະມານ ຢາກກິນຫວານກະບໍ່ໄດ້ກິນ ກິນໜ້ອຍໜຶ່ງກະຮູ້ສຶກວ່າຂຶ້ນໂລດ ກິນເຂົ້າໜຽວບໍ ກິນຫຍັງຄືກັນ ເຮົາກິນຫຼາຍໜ້ອຍໜຶ່ງກະຮູ້ສຶກຂຶ້ນ ແລ້ວກະທໍລະມານ. ຜູ້ໃດທ່ານໃດບໍ ຜູ້ໃດເປັນກະຢາກໃຫ້ມາກິນລອງເບິ່ງ ກິນກ້ອງໜຶ່ງກະຮູ້ສຶກໂລດ ກິນກ້ອງໜຶ່ງກະຮູ້ສຶກວ່າໄຄໂລດ. ອັນຜູ້ໃດເປັນເບົາຫວານກະຢາກໃຫ້ເຊີນ ຢາກໃຫ້ນັ້ນມາຊື້ມານັ້ນໄປລອງເບິ່ງ ເພາະວ່າມັນດີ ດີ ກິນແລ້ວກະຮູ້ສຶກ ກ້ອງໜຶ່ງກະຮູ້ສຶກວ່າດີລະ ເພາະວ່າມັນເປັນເບົາຫວານນີ້ເປັນ ໂອ້ຍ ທໍລະມານ ຖືວ່າກິນຢານີ້ຖືວ່າຕຸ້ຍລະເດ້ ມີແຮງລະ ເບົາຫວານກະກວດກະບໍ່ຂຶ້ນລະເດ້.